ສະບາຍດີທ່ານຜູ້ຊົມເນາະ. ມື້ຕໍ່ມາພີ່ນ້ອງເອີຍ ພວກເຮົາກໍໄດ້ນຳພາສາວລີ ບ່າວໄລ ແລ້ວກໍທາງຄົນງານເຮົາມາແຕ່ບ້ານເນາະ ລຸຍຕໍ່ພີ່ນ້ອງເອີຍ. ໃຫ້ມັນໝົດພັນສາລີເນາະ ຈຳນວນ 10 ກິໂລ. ໂອ້ 10 ກິໂລກະກວ່າຊິໝົດພີ່ນ້ອງເນາະ ກະໄດ້ຫຼາຍ ຫຼາຍເຕີບ. ໂອ້ ລູກຄີສະໄລເດີມາແລ້ວເນີ. ມື້ວານນີ້ກະຝົນຕົກນຳມາໜ້ອຍໜຶ່ງພີ່ນ້ອງເອີຍ ກະ ໂອ້ ມີແຮງໃຫ້ເບຍຫວາຍເຮົາ. ໂອ້ ຄົນນ້ອຍກໍມາໃສ່ນີ້ ເອີ ເກັ່ງ. ໂອ້ຍເນາະ ເຜົ່າຕອງເຫຼືອງເຮົານະ ຍັງບໍ່ເປັນແບບນີ້ເນາະ. ມາຢູ່ນຳເຜົ່າຕອງເຫຼືອງບໍ? ສາວລີແທ້ອາລົມບໍ່ຈ່ອຍປານໃດມື້ນີ້ນະ ຮູ້ບໍ່? ເປັນຍ້ອນຫຍັງເຄີຍ? ເປັນຍ້ອນລາວອຶດຫຼັບ ລາວອຶດຫຼັບ. ຍັງອັນໜຶ່ງຕິ? ຍັງອັນໜຶ່ງຕິ? ອັນນັ້ນກໍບໍ່ໄດ້ແກະ. ເອີ ພີ່ນ້ອງເອີຍ ລູກເຕົ້າໄຫ້ພີ່ນ້ອງ ມື້ຄືນນີ້ ປໍ ໄຫ້ແບບຄືມີອັນກວນນັ້ນເນາະ ພີ່ນ້ອງເອີຍ. ຕື່ນເປັນບາດເປັນບາດເນາະນ້ອງເນາະ. ຈັກເທື່ອເກາະ ອ້າຍຈຶ່ງລຸກມາມື້ຄືນນີ້? ສາມເທື່ອຕິ? ເທື່ອທີສາມ ເທື່ອທີສາມນະ ອ້າຍຈຶ່ງລຸກເນາະ. ເທື່ອທີໜຶ່ງຫັ້ນແຫຼະແມ່ນຫົວແລງ ຕໍ່ມາລະປະມານໝ່ອງ 12 ໂມງ ແລ້ວລ່າສຸດພີ່ນ້ອງອົດບໍ່ໄດ້ພີ່ນ້ອງເອີຍ ໄຫ້ແທ້ໄຫ້ຫວາຍຄືແນວຊິລົ້ມຊິຕາຍນີ້ແຫຼະພີ່ນ້ອງເອີຍ. ຕອນ 1 ໂມງ ປາໂທ້ ມາເຮັດນ້ຳມົນໃຫ້ກິນ ແລ້ວກໍແມ່ນຈຶ່ງໄດ້ນອນແມ່ນບໍ່? ແລ້ວກໍບໍ່ຕື່ນຈັກເທື່ອນີ້ ບໍ່ຕື່ນຈັກເທື່ອຕິ ຕັ້ງອ້າຍເຮັດຫັ້ນນະ. ມັນເຄັດຫັ້ນ ແລ້ວກໍເຮັດນ້ຳມົນກິນແລ້ວມັນແລ້ວເລີຍ ປິດປາດປິດຫິບຍັງມາ. ສອດແຈ້ງເລີຍເນາະ. ໂດຍ ພີ່ນ້ອງເອີຍ ຈົນໄດ້ໃຊ້ອັນມີດຄາຖາຈາກອັນຫຼວງປູ່ນ້ອຍທີ່ບ່າວບຸນນຳໄດ້ໄປບວດຫັ້ນແຫຼະພີ່ນ້ອງເອີຍເນາະ ຈຶ່ງໄດ້ນອນພີ່ນ້ອງເອີຍ. ປ້ອນຕະຫຼາຍ ສາວລີກະບໍ່ກິນຮອດເຂົ້າເຊົ້າເລີຍມື້ນີ້ນະ. ຄົວກິນໃຫ້ກິນກໍບໍ່ກິນ ເບິ່ງຍ່າງມາບຸບໆເລີຍ ເພາະເພິ່ນບໍ່ໄດ້ເຮັດພາລະກິດເດ້ ອຶດຫຼັບກໍປານນັ້ນເນາະ. ເອີ ອັນນີ້ຄວາມຈິງພີ່ນ້ອງເອີຍ ບໍ່ແມ່ນເວົ້າຫຼິ້ນໆເດ້ ຄວາມຈິງເລີຍ. ຜູ້ຍິງເປັນແນວນີ້ເນາະ ຄັນວ່າ ຖາມຄວາມຮູ້ສຶກຂອງຜູ້ຍິງແຕ່ລະຄົນດູ ຄັນບໍ່ໄດ້ເຮັດວຽກກາງຄ່ຳກາງຄືນແລ້ວ ລຸກຂຶ້ນມາແບບບໍ່ສະບາຍໃຈເນາະ. ບໍ່ເປັນໝົດທຸກຄົນດອກ ບໍ່ເປັນໝົດທຸກຄົນ. ເອື້ອຍໃຫຍ່ເຮົາເປັນບໍ່? ບໍ່ເປັນ. ອັນນີ້ເດ ເປັນບໍ່? ບໍ່ເປັນ. ບໍ່. ຄັນສົມມຸດວ່າຫ່າງເປັນເດືອນໃຫ້ເປັນແມ່ນບໍ່? ເປັນເດືອນເປັນປີກໍຫາກເປັນ ເປັນທຳມະດາຢູ່ແລ້ວ ກໍຫາກເປັນ. ແຕ່ອັນນີ້ນີ້ຄືນດຽວໄດ້ນີ້ນະ ບໍ່ກິນຮອດເຂົ້າເຊົ້າເລີຍ ລົມຍັງບໍ່ປາກເລີຍນະພີ່ນ້ອງເອີຍ. ປໍ ໂຫດຂະໜາດເລີຍ. ຄວາມຈິງເດ້ເນາະ ເຄີຍເນາະ ຄວາມຈິງເລີຍ. ນັບແຕ່ເຊົ້ານ້ອງປາກກໍບໍ່ປາກນຳແມ່ນບໍ່? ໂອ້ ພີ່ນ້ອງເອີຍ ແລ້ວບັດນີ້ຊິເອົາລູກໄປເຂົ້າໂຮງຮຽນບາດນີ້ ຊະວ່າ ຢາກໃຫ້ໄປແດ່ ບໍ່ຢາກໃຫ້ໄປແດ່. ບ່າວບຸນນຳກໍວ່າເນາະ ຄັນບໍ່ເອົາໄປນີ້ມັນບໍ່ໄດ້ແຈະໄດ໋ ລູກນອນນະມັນໄຫ້ນອນຫັ້ນໂດວ່າ ຕີລູກອີກມື້ຄືນນີ້ພີ່ນ້ອງເອີຍ. ເອີ ຫຼາຍເມັດ ເອົາອັນນີ້ປູນກ່ອນເນາະ. ເອົາແຕ່ວ່າແນວໃດກໍໄດ້. ອັນນີ້ປູນມັນຍາມແລງແລ້ວກໍເອົາຕົວນີ້ໄປ. ຢ່ານຳເໝີ ແຕ່ນຳເໝີ ແຕ່ເນາະ ເນາະ ຢ່າໂຫດແລ້ວກໍຍ້ອນອັນນັ້ນບໍ? ເອີ ຕີໜ້າກະດານໄປເລີຍເນາະ. ເບິ່ງ ເຂດນີ້ຮອດໃສນີ້? ຮອດນີ້ແຫຼະ ຮອດນີ້. ຊັ້ນເຮົາກະເອົາຕື່ມໜ້າໜຶ່ງນີ້ ຕື່ມໜ້າໜຶ່ງຂຶ້ນມານີ້ ໃຫ້ມັນຊື່ຂອບໜອງປານີ້ເນາະ. ຂຶ້ນຊື່ພຸ້ນບໍ? ແລ້ວ ແລ້ວເຮົາຮູ້ເງື່ອນນະເນາະ ຫຼືວ່າເອົາພຸ້ນລົງມາເລີຍ. ອັນນັ້ນຂ້ອຍປູກມາຮອດອັນນັ້ນແລ້ວ. ໂອ້ ເອີ ປູກມາຮອດ ໄມ້ອັນລົ້ມມາແລ້ວ. ຫຼືວ່າເອົາແນວນີ້ບໍ? ຊັ້ນປູກໄປແນວນີ້ຊັ້ນນະ. ເຮົາກໍເອົານີ້ໄປ. ແນວໃດສະດວກກໍວ່າ. ສາລີກໍປາກນຳເດີວ່າ ດຳຄືນໜຶ່ງ ແທ້ເອົາວ່າ ລູກເຕົ້າໄປນອນນຳແລ້ວໄຫ້ພີ່ນ້ອງເອີຍ. ໂອ້ ເປັນແນວນັ້ນເນາະ ງຶດເລີຍ ຕາຍແທ້ພີ່ນ້ອງເອີຍ. ເບິ່ງພຸ້ນເນາະ ແມ່ນຜີອອກຈາກອີ່ເຕົ້າແລ້ວມາເຂົ້ານາງລີຕິບາດນີ້ນະ. ແມ່ນບໍ່ປາກຈັກຄວາມເລີຍພີ່ນ້ອງ ຕັ້ງແຕ່ເຊົ້າ. ດຽວໆໆ ແມ່ໃສ່ລະ ອັນນີ້ແມ່ໃສ່ລະ. ໂອ້ຍ ຫົວແລ້ວ ເສຍດາຍ ບໍ່ດີໃຈນີ້ ອຶດຫຼັບ ຢາກຫຼັບ ຢາກຫຼັບ. ແລ້ວກະອັນອື່ນແດ່ຕິ. ຍອມຮັບເລີຍພີ່ນ້ອງເອີຍ ເຫັນແຈ້ງໆເລີຍ ກໍຖືວ່າ ພໍແລ້ວ ອ້າວ ວຽກການບ້ານຂອງຜູ້ຍິງນີ້ສຳຄັນເດ້ພີ່ນ້ອງເອີຍ. ໃສ່ແມ່ໃຫ້ ເອົາໃຫ້ 2 ເມັດ 2 ເມັດ. ເອົາເທື່ອລະສອງເດີລູກເດີ. 3 ເມັດມັນຢາກຫຼາຍເດ້. ເອົາ ສອງ ສາມ ສອງ ສາມ. 3 ເມັດ 3 ເມັດ. ເອົາ ເອົາເລີຍ. ນາ ໂອ້ ເກັ່ງ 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 ເກັ່ງ. ຝົນກໍຮອດໜ້ອຍໜຶ່ງ ມື້ຄືນນີ້ກໍພໍແຕ່ວາຍເຮົາມີແຮງພີ່ນ້ອງເອີຍ. ອ້າວ ສາວລີ ຍັງວ່າຢືນ ແມ່ມານຳຜົວອີກ ໂອ້ ຢ່າຄຶດຫຼາຍນາ. ກໍວ່າ ແລ້ວກໍມານຳພີ້ ມານຳຜົວ ຜົວຊັກ ແລ້ວກໍໃສ່ໄປນຳ. ຢ່າຄຶດຫຍັງຫຼາຍນາ. ມື້ແລງຊິພາໄປຢາມປູດອກ ແລ້ວກໍເປີດໂອກາດໃຫ້ຢູ່ສອງຕໍ່ສອງນາ. ຂຽວໃສ່ໄດ້ ຄັນໃສ່ບໍ່ທັນແລ້ວ ມື້ໜຶ່ງລືມແຫຼະ. ລືມແລ້ວ ຜົວຊັກປະໃຫ້. ອາຮາ ມີໜູມາຂວດອີກເດ້ນີ້ນະ. ຢ່າປາກ ຢ່າປາກ. ນີ້ ເຂົາບໍ່ປາກ ບໍ່ປາກນະ. ໂດຍ ຂວດກະຢ້ານບໍ່? ໂດຍ ໂອ້ ແທ້ໂອ້. ນີ້ເຂດນີ້ໃສ່ແລ້ວບໍ່ນີ້? ໃສ່ແລ້ວ ຄືບໍ່ເຫັນອັນນັ້ນ. ໂອ້ ກຽມເບິ່ງງົວເດີ ເຂົ້າມາສວນອັນນີ້ນີ້ຕາຍຄັກແຫຼະ. ລະມັດລະວັງ ເບິ່ງຊິໄປປະກາດເຂົາດີໆກ່ອນ. ເຂົ້າສວນນີ້ນີ້ບໍ່ໄດ້ໃດ໋. ຄວາຍງົວບັກຫຼາຍໆພຸ້ນ. ໂອ້ ຈະໄດ້ມານັ່ງເຝົ້ານອນເຝົ້າງົວອີກແລ້ວນີ້ ຮອດຍາມສາລີຂຶ້ນນະເນາະ. ໂດຍ ໂອ້ ຄົນນ້ອຍຫຼິ້ນສະ. ປີໜ້າຫັ້ນ ພາກັນຂາຍເຄິ່ງໜຶ່ງ ຜູ້ນ້ອງກໍເອົາໄວ້ໃຊ້ເດີ ເອົາເຄິ່ງໜຶ່ງກໍໄປໃສ່ຄ່າເຊື້ອຫັ້ນເນາະ ແລ້ວກໍມາເບິ່ງເລື່ອງອັນໄຖ ເລື່ອງອັນນັ້ນຫັ້ນ ອ້າຍກໍຊິຊ່ວຍນຳດອກ ເມື່ອອ້າຍບໍ່ຊ່ວຍ ບໍ່ຕ້ອງເປັນຫ່ວງດອກ. ໂອ້ ດີ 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 ດີ. ເຮຍ ແຍງ ເຂດນີ້ນີ້ໃສ່ ຂໍໃຫ້ໃສ່ສອງໄດ້ບໍ່? ໃສ່ 2 ເມັດ ເພາະໃສ່ 3 ເມັດມາຫຼາຍແລ້ວເນາະ ເອົາ 2 ເມັດເດີ ລີ ລີ ເອົາສອງເດີ ເພາະເຂດເທິງນີ້ມັນຈະງາມເດີ ຄັນໃສ່ສາມແລ້ວມັນຢ້ານມັນຊິບໍ່ງາມ ມັນບໍ່ເປັນຫ່ວງ ເອົາສອງເດີ ເພາະນີ້ ລີ ເພາະເຂດນັ້ນເຮົາໃສ່ສາມໝົດແລ້ວຫັ້ນນະເນາະ ບັດນີ້ເຮົາປ່ຽນມາໃສ່ສອງເດ້ ເພາະເຮົາໃຫ້ມັນໄດ້ກວ້າງທີ່ສຸດ ເພາະວ່າຄັນອອກສອງຕົ້ນກະພໍດີງາມເດ້ເນາະ ນ້ອງເນາະ ຄັນສາມຕົ້ນມັນຢາກບຽດກັນ ຫົວມັນຢາກນ້ອຍ ເອົາໃສ່ສອງເດີ ບັດນີ້ເດີ ຂໍຮ້ອງນຳໝົດສູ່ຄົນ ໃສ່ສອງ ບາດໜຶ່ງໃສ່ສາມມັນໝົດໄວແລ້ວ ບໍ່ມີອັນເຮັດຊ້ຳແຫຼະ ເນີ ໂອ້ ຕານ້ອຍແຮ່ງປຸກ ຕານ້ອຍໃສ່ 14 15 ຄຸ້ມໜຶ່ງ. ເບິ່ງກຳກັບເດີ ໃສ່ຊອງເອົາເດີ ເພື່ອໄດ້ຜົນປະໂຫຍດ ຜົນລະປູກ ໃຫ້ມັນເກີດປະໂຫຍດຫຼາຍທີ່ສຸດດິນກໍໄດ້. ນີ້ແຫຼະ ອັນສາວລີນະ ຄັນວ່າເລີກກິນເຂົ້ານະ ບາງເທື່ອນີ້ເຂົ້າສວຍເຂົາຈຶ່ງກິນບາດດຽວ. ໂດຍເນາະ ເຂົາເຈົ້າລະບັນຍາ ເຂົາບໍ່ເຮັດຈັກເທື່ອແຫຼະ. ອັນເກົ່າອັນຫຼັງຖິ້ມໄປເລີຍ. ແລ້ວມື້ເຊົ້ານີ້ເອີ້ນກິນແລ້ວກໍບໍ່ກິນ ໃຫ້ມັນວ່າ ຈຶກໆ ເອົາເຈົ້າ ນີ້ ເອົາເຈົ້າ ຄັນວ່າເອົາເຈົ້າຫັ້ນແຫຼະແມ່ນ ບໍ່ຕ້ອງສົນໃຈເຂົາ ເຂົາຢາກກິນກໍກິນ. ເຂົາເຈົ້າລະຮູ້ແລ້ວບັດນີ້. ແນ່ ຖ້າເບິ່ງເດີ ມື້ສວຍແຫຼະຊິກິນເຂົ້ານະ ຄັນອາລົມບໍ່ດີນີ້ ເພິ່ນບໍ່ກິນຊ້ຳນະ. ເປັນແນວນັ້ນເດ້ ເຂົ້າຈຸດນີ້ນະ. ຄັນແມ່ນອາລົມດີແລ້ວ ລຸກຂຶ້ນມາລ້າງໜ້າ ແລ້ວກໍແຕ່ງຕົວແຕ່ເຊົ້າເດ້. ຕອນນັ້ນນ້ອງຫ້ວຍກົດຄະເດ້. ປາ ໜູຍັງເປັນຫຼາຍແທ້ເອົາວ່າ. ໂອ້ ບໍ່ໄດ້ນີ້ພີ່ນ້ອງ ຊິໄດ້ໂລະກ້ານໜູກ່ອນໄໝ? ນີ້ ໂອ້ ຕາຍ. ເອົາຢາເບີມັນນ້ອງວ່ານະ ຢ້ານບາບນະ. ເຂົາຢ້ານບາບວ່າ ສະດີເຮັດຊິເບິດນະ. ສະໄດເນາະ. ເນາະ ຂໍນຳເດີ ຢ່າລົບຢ່າກວນກັນເດີ. ເອົາ ແນວນັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດໃຫ້ທຸກຄົນໄດ້ຮັບຊົມການທຳງານຂອງສາວລີ ແລະກະບ່າວໄລກັນພຽງສ່ຳນີ້ກ່ອນເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.